ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເນາະ ເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບບ່າວແພງກະມາຢູ່ໃນນາພີ່ນ້ອງ, ເພາະວ່າຕອນນີ້ກະຄືບັນຍາກາດໃກ້ໆຊິເປັນເວລາຕອນແລງແລ້ວພີ່ນ້ອງເນາະ, ເຮົາກະຍາດເວລາເນາະ ຫຼັງຈາກທີ່ວ່າເຮົາໄປຫັກເຂົ້າໂພດຊ່ວຍນ້ອງຊາຍເນາະ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາເນາະ ໄປເບິ່ງເຂົ້ານາວ່າມັນຊິເປັນກ່ຽວແລ້ວຫຼືບໍ່ເນາະ. ເພາະວ່າຊ່ວງນີ້ເບິ່ງສະພາບອາກາດກະ ປາໂທ້ ພີ່ນ້ອງ ຟ້າມືດຟ້າຄຶ້ມ ຟ້າບົດທຸກມື້ພີ່ນ້ອງ ສາມສີ່ມື້ທີ່ຜ່ານມານີ້. ແລ້ວກະປັດຈຸບັນນີ້ຟ້າກໍຍັງບົດຢູ່ເນາະພີ່ນ້ອງ. ເຮົາກະຢາກກ່ຽວເຂົ້າຢູ່ເນາະ ແຕ່ວ່າຢ້ານບໍ່ມີແດດພີ່ນ້ອງ. ຄັນວ່າບໍ່ມີແດດ ເຮົາກະຢ້ານຝົນຕົກຈັ່ງຊີ້ນະ ເຂົ້າຂອງເຮົາອາດຊິບູດຊິເນົ່າເນາະພີ່ນ້ອງ, ມັນຢ້ານເຂົ້າຊິບູດພີ່ນ້ອງ. ເຮົາກະເລີຍມາເບິ່ງຕົວຈິງກ່ອນເນາະ. ມື້ນີ້ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍພີ່ນ້ອງເນາະ ວ່າເຂົ້າຊິເປັນກ່ຽວຫຼືບໍ່ເນາະ. ເອົາເນາະພີ່ນ້ອງ ຕອນນີ້ເຮົາກໍຊິພາພີ່ນ້ອງເຮົາເນາະ ໄປເບິ່ງເຂົ້ານາພີ່ນ້ອງເນາະ, ເພາະວ່າເບິ່ງຕາມສະພາບແລ້ວກະໜ້າຈະເປັນກ່ຽວແລ້ວພີ່ນ້ອງ. ແຕ່ເນື່ອງຈາກເນາະ ສະພາບດິນຟ້າອາກາດບໍ່ອຳນວຍຄວາມສະດວກພີ່ນ້ອງ. ສັງເກດເບິ່ງເນາະ ທ້ອງຟ້າກໍມືດຄຶ້ມຢູ່ພີ່ນ້ອງ, ພ້ອມກັບບັນຍາກາດທີ່ວ່າຄ່ອນຂ້າງໜາວພີ່ນ້ອງ. ຍາມເຊົ້າໆກໍມີອາກາດໜາວສົມຄວນພີ່ນ້ອງ. ບັນຍາກາດສະພາບອາກາດໃນຍາມເຊົ້າກໍປະມານ 12-13 ອົງສາພີ່ນ້ອງ, ກໍຖືວ່າເລີ່ມໜາວແລ້ວພີ່ນ້ອງ. ຫຼັງຈາກທີ່ວ່າຝົນເຊົາຕົກ ກໍພໍດີເຂົ້າມາເນາະ ລະດູໜາວກໍເຂົ້າມາແທນ ກໍເຮັດໃຫ້ສະພາບການເປັນຢູ່ກໍໜາວສົມຄວນພີ່ນ້ອງ. ເຮົາຊິກ່ຽວເຂົ້າກະຢ້ານເຮົາຊິບໍ່ທັນໄດ້ປັ່ນເຂົ້າເນາະ, ບໍ່ທັນໄດ້ປັ່ນ ບໍ່ທັນໄດ້ຕີ ກະເລີຍຕ້ອງໂຈະກ່ອນພີ່ນ້ອງ. ສັງເກດເບິ່ງເຂົ້າກະສຸກເຕັມໄວເຕັມທີ່ແລ້ວພີ່ນ້ອງນະ. ເຂົ້າກະສຸກງາມພໍດີເປັນກ່ຽວພີ່ນ້ອງ. ຖ້າປະໃຫ້ມັນດົນກວ່ານີ້ ເຮົາຢ້ານມັນຊິບໍ່ງາມເນາະພີ່ນ້ອງ, ກ່ຽວມັນກະຊິລຳບາກ ເມັດມັນກະຊິຫຼົ່ນລົງງ່າຍເນາະ ເວລາເຮົາໄປຖືກໄປສຳຜັດຈັ່ງຊີ້ເນາະ. ກະອີກບໍ່ດົນພີ່ນ້ອງ ເບິ່ງຕາມສະພາບຕົວຈິງ ຄັນວ່າຝົນບໍ່ຕົກ ກະນັບອີກປະມານ 3-4 ວັນ ເຮົາກະໜ້າຊິໄດ້ເກັບກ່ຽວຜົນຜະລິດແລ້ວພີ່ນ້ອງ. ເຮົາກະຊິໄດ້ກ່ຽວ ແລ້ວກະຊິໄດ້ເກັບພາບບັນຍາກາດໃນການກ່ຽວເຂົ້ານາທີ່ບົນດອຍ ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເລີຍພີ່ນ້ອງເນາະ. ແລ້ວກະຕອນນີ້ພີ່ນ້ອງນີ້ ສັງເກດເບິ່ງແຖວນີ້ກະສຸກພໍດີຄືກັນພີ່ນ້ອງ. ນີ້ເຂົ້າບາງຕົ້ນມັນຈົນລົ້ມລົງເນາະ ຕາມຄັນນາເລີຍພີ່ນ້ອງ. ທີ່ຈິງຄັນຝົນ ຢ້ານຝົນບໍ່ຕົກຫັ້ນນະພີ່ນ້ອງ, ຄັນກ່ຽວຍາມນີ້ກະຖືວ່າພໍດີພີ່ນ້ອງ. ເບິ່ງແຖວນີ້ເຂົ້າກະລົ້ມລົງ ບໍ່ເປັນທ່າເລີຍພີ່ນ້ອງ. ມາຮອດຈຸດນີ້ພີ່ນ້ອງ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດທົ່ງນາຢູ່ທີ່ບົນດອຍກັນເດີພີ່ນ້ອງ. ແລ້ວກະສັງເກດເບິ່ງຢູ່ໃກ້ໆພຸ້ນກະຊິເປັນໝູ່ບ້ານພີ່ນ້ອງເນາະ, ໝູ່ບ້ານຂອງເຮົາຫັ້ນແຫຼະພີ່ນ້ອງ. ແຕ່ວ່າຢູ່ທີ່ຕາມເນີນພູເນີນຜາພີ່ນ້ອງເນາະ, ຕາມເນີນພູ. ເພາະວ່າທາງບ້ານເຮົາພາກເໜືອເຮົາສ່ວນຫຼາຍກະບໍ່ຄ່ອຍມີທົ່ງພຽງພີ່ນ້ອງ, ມີແຕ່ພູພຽງພູສູງເນາະ. ເຮົາກະຕັ້ງຖິ່ນຖານບ້ານຢູ່ແບບຄ່ອນຂ້າງລຳບາກຫັ້ນແຫຼະພີ່ນ້ອງ. ແລ້ວກະເຂົ້ານາຂອງເຮົາເນາະ ກະຖືວ່າສຸກເຕັມທີ່ເຕັມໄວແລ້ວ, ລໍຖ້າແຕ່ມື້ເກັບກ່ຽວ. ຄັນວ່າຝົນບໍ່ຕົກເນາະ ເຮົາກະໜ້າຊິໄດ້ເກັບກ່ຽວໄວ, ແລ້ວກະຄັນຝົນຕົກເຮົາກະຈຳເປັນເນາະ ຕ້ອງຊິໄດ້ເຊົາເນາະ, ຕ້ອງໄດ້ໂຈະ ແລ້ວກະຕ້ອງໄດ້ເລື່ອນໄປພີ່ນ້ອງ. ສັງເກດເບິ່ງເນາະພີ່ນ້ອງ ວ່າໂທ້ ເຂົ້າປີນີ້ກະຖືວ່າງາມແຮງພີ່ນ້ອງ. ກະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເມັດເຂົ້າກະຖືວ່າສຸກເຕັມທີ່ພີ່ນ້ອງເດີ, ເມັດເຂົ້າກະງາມ. ເອົາເນາະພີ່ນ້ອງ, ບ່ອນນີ້ກະຄືຢູ່ໃນສວນສາລີເຂົ້າໂພດເນາະ ຂອງນ້ອງຊາຍກັບເມຍເນາະ. ບ່ອນນີ້ກະຄືນ້ຳໃສພີ່ນ້ອງ, ເປັນນ້ຳລິນບ່ອນເຂົາເຈົ້າໃສ່ ເພາະວ່າໃສ່ນ້ຳກະຢູ່ໃກ້ໆເລົ້າສາລີຫັ້ນແຫຼະພີ່ນ້ອງ, ຖຽງສວນສາລີເຂົ້າໂພດເນາະ, ກະຕັກຢູ່ນີ້ໃສ່ຢູ່ນີ້ເນາະພີ່ນ້ອງ. ນີ້ ລະບົບນ້ຳກໍຄ່ອນຂ້າງໄຫຼດີພີ່ນ້ອງ. ແລ້ວກະຟາກນັ້ນເນາະພີ່ນ້ອງ ກະຄືເປັນເລົ້າສາລີພີ່ນ້ອງເດ້, ເລົ້າສາລີ ເພາະວ່າເຮົາກະຫັກສາລີມາໄວ້ຢູ່ໃນສວນບ່ອນນີ້ພີ່ນ້ອງເນາະ. ເຮົາກະໄວ້ຢູ່ໃນນີ້ເນາະ ແລ້ວກະ ຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຂ້າງໃນບ່ອນໃສ່ສາລີແດ່ ແລ້ວກະເປັນບ່ອນນອນແດ່ພີ່ນ້ອງ. ເຮົາກະໄດ້ນອນທາງຂ້າງບ່ອນຖອກສາລີຫັ້ນລະພີ່ນ້ອງ. ກະບ່ອນຢູ່ກະບ່ອນນີ້ ແລ້ວກະບ່ອນໃສ່ນ້ຳເນາະ ບ່ອນໃສ່ນ້ຳກະຢູ່ໃກ້ໆນີ້ພີ່ນ້ອງ. ນີ້ ນ້ຳກະຄ່ອນຂ້າງສະດວກສະບາຍ. ເອົາເນາະພີ່ນ້ອງເນາະ ຫຼັງຈາກທີ່ວ່າເຮົາໄດ້ພາພີ່ນ້ອງເຮົາໄປເບິ່ງເຂົ້ານາແດ່ເນາະ ແລ້ວກະໄດ້ພາພີ່ນ້ອງເຮົາໄປເບິ່ງບ່ອນຢູ່ບ່ອນກິນຂອງນ້ອງຊາຍກັບເມຍເນາະ ເພາະວ່າເຂົາເຈົ້າກະພາກັນນອນຢູ່ສວນເລີຍພີ່ນ້ອງ ບໍ່ກັບບ້ານ. ເຂົາເຈົ້າກະຊິພາກັນຫັກສາລີເຂົ້າໂພດໃຫ້ມັນແລ້ວກ່ອນເນາະ ຈຶ່ງຊິໄດ້ກັບມາຢູ່ບ້ານ ເພາະວ່າຄັນເຮົາຊິກັບໄປກັບມາກະຢ້ານມັນເສຍເວລາ ແລະກະເສຍນ້ຳມັນລົດພີ່ນ້ອງ ເພາະວ່າກ່ອນຊິມາຮອດນີ້ກະບໍ່ແມ່ນງ່າຍພີ່ນ້ອງ ໄປມາກໍຄ່ອນຂ້າງຍາກ ຕ້ອງອາໄສນ້ຳມັນລົດເນາະ. ແລ້ວກະສຸດທ້າຍນີ້ພີ່ນ້ອງເຮົາກະຊິໄດ້ຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະພີ່ນ້ອງ. ແລ້ວກະຝາກໃຫ້ພີ່ນ້ອງຄົນລາວເຮົາທີ່ວ່າຈາກພໍ່ຈາກແມ່ ຈາກບ້ານຈາກເມືອງເນາະ ໄປຊອກຫາວຽກເຮັດງານທຳ ສູ້ວຽກສູ້ງານຢູ່ໃນຕ່າງປະເທດ ຕ່າງບ້ານຕ່າງເມືອງຕ່າງແຂວງເນາະ ຖ້າໄດ້ເຫັນຄລິບຂອງບ່າວແພງແລ້ວເນາະ ຮູ້ສຶກຄິດຮອດບ້ານ ກະຢ່າລືມແວະເຂົ້າໄປເບິ່ງຊ່ອງຂອງເຮົາ ແລະກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງເດີ.